ເຕັມໂລດສາວແຕ້ວຜູ້ ແຂງແຮງຂະໜາດ. ຢ້ຽມ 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 ຢ້ຽມເລີຍ ຕົບມືໃຫ້ແມ່ປ້າຫວາງ. ຊົມເຊີຍ ຊົມເຊີຍ. ຊ່ອຍແມ່ເດີ. ໂອ້ ທາງສາວແຕ້ວເພິ່ນຊິປ້ອນເຂົ້າລູກຊາຍເພິ່ນລະບາດນີ້. ສາທຸ ເຖິງເວລານ້ອງສີຊາຍຈະໄດ້ກິນເຂົ້າແລ້ວບາດນີ້. ພາດ ເພິ່ນກໍເລີຍປີ້ງຫຍັງພີ່ນ້ອງ ປີ້ງຄ້າຍໆວ່າລີ້ນເນາະ ລີ້ນງົວ ປີ້ງລີ້ນງົວ. ກຳລັງແດດກ້າບາດນີ້. ທາງເຮືອນທາງຊານຂອງສາວແຕ໋ວເພິ່ນກໍຫຼັງຈາກທີ່ຕັດຕົ້ນໄມ້ແລ້ວກໍຊິໄຄແດ່ເນາະ ມັນກໍບໍ່ປິວລົງມາບາດນີ້. ໂອ້ ໝາກໄຟກໍເລີ່ມໃຫຍ່ຂຶ້ນ ໃຫຍ່ຂຶ້ນ. ດຽວໄປທາງຫຼັງບ້ານເນາະ ເພາະວ່າຊ່ວງນີ້ກໍເປັນໃບໄມ້ຫຼົ່ນ ມັນກະປົ່ງໃໝ່ ມັນກະຄືຕົ້ນໄມ້ຕາຍແລ້ວ ແຕ່ວ່າບໍ່ແມ່ນເນາະ ເພາະວ່າໃບມັນຫຼົ່ນແລ້ວມັນກຳລັງຈະປົ່ງໃໝ່. ມັນເປັນດິນມັນແຫ້ງແລ້ງເນາະ ຖ້າວ່າຫົດນ້ຳມັນກະຈະໄຄແດ່ ກະຈະຊຸ່ມແດ່. ຂາຍແຕ່ຂອບທາງເທິງເປັນຂອບນ້ອຍເນາະ ຄ່ອຍເກັບໄປ. ທາສີ ຖ້າວ່າຜູ້ມືບໍ່ທ່ຽງແດ່ກໍ ຫ້ວຍ ເຈີດຊ້າຍເຈີດຂວາ. ສັ່ນເນາະ ມັນສັ່ນໆ. ປາດ ທາງລົດພວງເພິ່ນມາແລ້ວພີ່ນ້ອງເອີຍ. ມີຫຍັງເນາະ ດຽວມາເບິ່ງນຳກັນກ່ອນເນາະ ບາດນີ້ເນາະ. ມີແນວຢູ່ແນວກິນຢູ່ບໍ່ມື້ນີ້ເນາະ? ມາເບິ່ງນຳກັນພີ່ນ້ອງເອີຍ. ມີນ້ຳຫວານບໍ່? ນ້ຳຫວານ ມີ ມີ. ເອົາ ຢູ່ນີ້ເປັນຫຍັງ ຢູ່ນີ້ກໍໄດ້ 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 ຈອດນີ້ແຫຼະ. ຖົງເທົ່າໃດນີ້? ຖົງລະ 15. ໂອເຄ ແຊບບໍ່? ແຊບ. ໝາກໝີ່ກໍມີເດີ ໝາກໝີ່ເດີ ໝາກໝີ່ຍາຍສີ. ນີ້ຍາຍສີ. ຫວານໄມ່ມີນ້ຳແຂງ. ພໍ່ຊ່າງບໍ່ເອົານ້ຳກ້ອນມາແດ່ເນາະ ເປື່ອຍມາເດ້. ທາງນີ້ຍິນແມ່ຊ່າງເພິ່ນວ່າເພິ່ນຢາກນ້ຳຫວານພີ່ນ້ອງເອີຍ ເອົານ້ຳຫວານມາໃຫ້ເພິ່ນ ແຕ່ກໍບໍ່ມີນ້ຳກ້ອນເນາະມື້ນີ້. ໂອ້ຍ ນ້ຳຫວານບໍ່ມີນ້ຳກ້ອນເດ້ແມ່. ພໍ່ຊ່າງເພິ່ນບອກວ່າເພິ່ນເອົາມາແຕ່ມັນເປື່ອຍ. ເພິ່ນຊິຮອດຫວານ. ນີ້ແຫຼະແມ່ເດີ. ສອງຢ່າງປະສົມກັນ ຈັກແຊບບໍ່ແຊບ. ເອົາຢ່າງດຽວກໍພໍແລ້ວ. ແຕ່ວ່ານ້ຳກ້ອນນີ້ເພິ່ນແຊ່ມາມັນເປື່ອຍ ແຕ່ແມ່ກໍກິນຕອນມັນເຢັນນີ້ແຫຼະ ເພາະວ່າດຽວມັນຊິອັນນັ້ນ. ຖົງດຽວກໍພໍ ກິນນຳກັນ. ຄົນລະຖົງກັບນ້ອງອອມສິນເນາະ. ສຸດຍອດເນາະ ເພິ່ນເອົາ ເພິ່ນກໍຄອບແມ່ເພິ່ນ ນ້ອງອອມສິນນີ້. ແລ້ວນີ້ແຫຼະຊິໄດ້ພັກກິນເຂົ້າເນາະ. ໂອ້ຍ ແມ່ນ. ທາງແມ່ໄດ້ຫຍັງກິນເຂົ້າຊະ? ມື້ນີ້ເບິ່ງກ່ອນຊິຮັບກິນຫຍັງ. ແນວກິນກໍຈັກອີ່ຫຍັງບໍ່ມີແນວກິນຢູ່ນີ້ ແຕ່ເກົ່າຍັງວ່າມີປີ້ງຕັບ. ແມ່ນ. ຄືວ່າແຫຼະ ລົດອັນນີ້ນະ ສ່ວນຫຼາຍເພິ່ນຂາຍແຕ່ຂະໜົມ ຂາຍແຕ່ຂະໜົມນີ້ ຂອງກິນ ຂາຍແຕ່ຂອງກິນຫຼິ້ນເດ້ ບໍ່ມີກັບເຂົ້າປານໃດ. ເບິ່ງຫັ້ນ ເຂົ້າກໍບໍ່ຄ່ອຍແຊບນະ. ແມ່ນ ເບິ່ງຫັ້ນກໍສົ້ມຜັກບາງເທື່ອ ກິນຂະໜົມ ກິນສົ້ມຜັກແຄ່ນີ້. ສົ້ມຜັກເພິ່ນກໍບາງເທື່ອກໍເຮັດເອົາມາໃໝ່ ຍັງບໍ່ທັນສົ້ມມາຂາຍ. ໂອ້ ໄປເປີດກິນຍັງບໍ່ມີລົດຊາດອີ່ຫຍັງ ຍັງຂິວກິ່ນຜັກຢູ່. ບໍ່ຄ່ອຍແຊບເນາະ ສົ້ມຜັກນີ້ຕ້ອງເຮັດກິນສົ້ມໆ. ແມ່ນ. ໂອ້ ຖືວ່າຈະສຳເລັດແລ້ວພີ່ນ້ອງເອີຍ ແມ່ຊ່າງລົງສີສຳເລັດງາມຂະໜາດບາດນີ້. ເຮືອນສາວແຕວເນາະ ກັນຂອບ ໃຫ້ເບິ່ງມຸມໄກໆນຳກັນ. ນີ້ເນາະ ຈາກເທິງລົງລຸ່ມເນາະ ກໍຊິປະມານນີ້. ຕອນນີ້ກຳລັງແດດປ່ຽງໆ ພໍ່ແມ່ພີ່ນ້ອງເອີຍ ທາງແມ່ຊ່າງເພິ່ນກະເລັ່ງກັນສີ ແລ້ວກະຊິໄດ້ພັກທ່ຽງກິນເຂົ້າແລ້ວ. ກິນເຂົ້າແລ້ວກະເຮັດວຽກເຮັດງານຕໍ່ເນາະ. ຖ້າວ່າວຽກງານເພິ່ນແລ້ວມື້ນີ້ນີ້ ໂອ້ຍ ມື້ອື່ນທາງແມ່ຊ່າງກະຊິໄດ້ພຸ້ນແຫຼະ ໄປໃສ່ນ້ຳເກືອແລ້ວບາດນີ້ ເມື່ອຍມາດົນເດ້. ຄືວ່າລະງານແຕ່ງຫຼາຍ ລົດພວງເພິ່ນກໍບໍ່ຄ່ອຍມາເນາະ ມາກໍບໍ່ໄດ້ຂາຍ ງານແຕ່ງ. ວ່າຢູ່ບໍ່ເຫັນເຂົ້າມາເຫິງແລ້ວ. ແມ່ນ ຫຼາຍມື້ແລ້ວເດ້ບໍ່ເຫັນນີ້ ເປັນອາທິດແລ້ວ. ປົກກະຕິອາດເຫັນສອງຄົນມາເນາະ ແຕ່ວ່າພໍ່ໃຫຍ່ນີ້ນີ້ ຖ້າແຕ່ເກົ່າຂອງລາວເອົາມາຢາກແຊບຢູ່ ເຂົ້າປຸ້ນລາວກະ ແຕ່ວ່າຜູ້ອ້ວນໆນະ ຢາກເຄັມໆໜ້ອຍໜຶ່ງ. ອໍ ແຕ່ຜູ້ເຫັນຂອງຫວານແຊບເດ້ ຫວານອັນຖົ່ວດຳຫັ້ນ. ໂອ້ ເຈົ້ານີ້ບໍ່? ໂດຍ. ໂອ້ ແຊບພໍໆກັບຢູ່ໂຮງຮຽນຫັ້ນນະ. ເພິ່ນຮັບມາເຈົ້າແຊບເນາະ. ແຕ່ເຈົ້າອື່ນກະບໍ່ຄ່ອຍ. ຢຽດແຂ້ງຢຽດຂາ ນັ່ງກໍເມື່ອຍ ນັ່ງເລີຍເມື່ອຍ ຍັງບໍ່ແລ້ວຢູ່ເນາະແມ່ເນາະ. ແຕ່ວ່າຍັງດີ ແຕ່ວ່າມັນເປັນງານຕ່ຳ ເຮົາຢາກນັ່ງແບບໃດກໍນັ່ງ. ຖ້າເປັນງານສູງນີ້ ໂອ້ຍເນາະ ຂຶ້ນໄປງອຍເທິງຂາສັ່ນຢອກໆ. ໜ້ອຍໜຶ່ງຢູ່ ເຊົາໜ້ອຍໜຶ່ງຊິກັນສີນ້ຳຕານ. ນ້ຳຕານສີອີກບາດນີ້. ໂອ້ ກັນສີນ້ຳຕານ. ນ້ຳຕານກັນດຽວບໍ່ແມ່? ໂດຍ ກັນນ້ຳຕານກັນດຽວ 20 ເຊັນນັ້ນແຫຼະ. ທາງເທິງເປັນຂາວ ທາງລຸ່ມເປັນນ້ຳຕານບາດນີ້. ຊິໄປເປາະກັບຕົວນັ້ນເດ້ ຕາມເບິ່ງຫັ້ນນະ. ເລີ່ມຮອດເວລາຫາບັກລະມົດໃຫ້ກິນຢູ່ແລ້ວ. ຫຶ? ໄປຫາບັກລະມົດມາໃຫ້ກິນກໍບໍ່ມີຮອດເວລາຢູ່ແລ້ວ. ໂອ້ ກົກຢູ່ເຮືອນນັ້ນບໍ່? ຄືວ່າແຫຼະເນາະ ແມ່ຊ່າງເພິ່ນກໍຄ່ຳມາກໍຂະໜາດວ່າຈົນລືມວ່າເຂົ້າມານ້ຳ ມັນເມື່ອຍເນາະແມ່ເນາະ ເຂົ້າໃຈຢູ່. ຂະໜາດຢູ່ນາລູກມີໝາກມ່ວງ ຢາກກິນໝາກມ່ວງກໍຍັງບໍ່ມີເວລາໄປເອົາ. ບໍ່ມີຮອດເວລາ. ແທ້ຈິງກໍໝາກມ່ວງຢູ່ນາ ແຕ່ບໍ່ຄ່ອຍໄດ້ອອກໄປທົ່ງນາເດ້. ຄືກັບເວົ້າໄລ່ຕອນນັ້ນແຫຼະ ໝາກຂາມຢູ່ນາມີ ແຕ່ບໍ່ມີເວລາໄປດອກ ຈົນວ່າໝາກຂາມຮ່ວງ. ເອົາໄປກິນອອມສິນ ຈົນວ່າມັນເຢັນ ມັນເຊົາເຢັນ ມັນບໍ່ແຊບ ມັນຊິຫວານໂພດແລ້ວບາດນີ້. ເອົາມາລອງໄປຫາຖ້ວຍໜຶ່ງ ສີຂາວລອງອີກຖ້ວຍໜຶ່ງກໍພໍ. ໂອ້ ສັກອີກເທື່ອໜຶ່ງ ໃຫ້ມັນກິນຄັກເນາະ. ໂດຍ. ເພື່ອສົມມຸດວ່າແມ່ທາກັບໄປ ເພື່ອຍ້ອນມານີ້ແຫ້ງບໍ່ແມ່? ແຫ້ງ. ໂອ້ ທາແລ້ວກໍແຫ້ງແລ້ວເດ້. ແຫ້ງໄວຢູ່ຊັ້ນເນາະ. ສີນີ້ແຫ້ງໄວ ທາແລ້ວກໍແຫ້ງແລ້ວ ເຫັນບໍ່ ສີນ້ຳຕານເດີນເຕີນ. ອ່ະ ທາງລູກກໍຊິໄດ້ກັບປະເດີແມ່ເດີ ບັດນີ້ເດີ. ສະບາຍດີເດີ. ໂອ້ຍ ສະບາຍດີ. ພຸ້ນແຫຼະ ມື້ອື່ນທາງແມ່ຊ່າງກໍພັກຜ່ອນເນາະ ຝົນຕົກໃຫ້ແດ່ແມ່ເນາະ ໃຫ້ແມ່ຊ່າງຊຸ່ມເຢັນ. ກໍຊິໄດ້ຂໍໂຕເມືອເຮືອນເມືອຊານກ່ອນເນາະພີ່ນ້ອງເນາະ ມັນກໍແດດພໍສົມຄວນມື້ນີ້ກໍ ປາດໂທ້ ພຸ້ນແຫຼະ ເມືອຫາກິນເຂົ້າກິນນ້ຳຢູ່ທາງເຮືອນທາງຊານເພິ່ນພຸ້ນເນາະ ເພາະວ່າ ຈັກຊິກິນອີ່ຫຍັງ. ຕອນນີ້ທາງພໍ່ຊ່າງເພິ່ນກໍປາດລົງມາພັກທ່ຽງ ກິນເຂົ້າທ່ຽງແລ້ວເນາະ ຮອບທ່ຽງໆ ພີ່ນ້ອງເອີຍ. ທາງເຮືອນທາງຊານຂອງສາວແຕ໋ວເພິ່ນເນາະ ແມ່ຊ່າງເພິ່ນກະກຳລັງກັ່ນສີນ້ຳຕານເນາະ ກັ່ນສີນ້ຳຕານ ແລ້ວກະຊິໄດ້ກັ່ນເສົາ ກະເຮັດຄືທາງເທິງນັ້ນແຫຼະເນາະ ກັ່ນຂາວ ແຕ່ວ່າອັນນີ້ເປັນກັ່ນນ້ຳຕານ ກັ່ນໜຶ່ງ ເປັນກັ່ນຢູ່ລຸ່ມເນາະ. ກະອັນນັ້ນແຫຼະ ເພິ່ນແລ້ວໂຕລຸ່ມເນາະ ເພິ່ນກະຊິໄດ້ພັກກິນເຂົ້າ ກິນເຂົ້າແລ້ວກະຊິຫາ ມື້ນີ້ນີ້ເນາະ ທາງແມ່ຊ່າງເພິ່ນກະຊິໄດ້ເກັບລາຍລະອຽດ ຫາເກັບລາຍລະອຽດສີ ຈຸດທີ່ມັນເປະເປື້ອນ ຫາເກັບລາຍລະອຽດໃຫ້ສາວແຕ໋ວເນາະ ເພາະວ່າມື້ອື່ນນີ້ບາງເທື່ອເພິ່ນກະຊິໄດ້ພັກກ່ອນເນາະ ເພາະວ່າທາງແມ່ຊ່າງເພິ່ນກະເມື່ອຍລ້າມາກະພໍສົມຄວນ ຕັ້ງແຕ່ເຮັດໂຮງຮຽນພີ່ນ້ອງເອີຍ. ກະຄືເນາະ ປີນີ້ກະຖືວ່າບໍ່ໄດ້ພັກບໍ່ໄດ້ເຊົາເລີຍ ປີນີ້ກະຕັ້ງແຕ່ເຮັດໂຮງຮ່ຳໂຮງຮຽນ ແລ້ວເຂົ້າແລ້ວນ້ຳມາກະຕໍ່ໂຮງຮຽນ ຕໍ່ໂຮງຮຽນແລ້ວກະເພິ່ນກະໄປຮັບງານສ່ວນໂຕອີກງານໜຶ່ງ ແລ້ວງານນັ້ນແລ້ວກະມາຕໍ່ງານເຮືອນສາວແຕ໋ວເນາະ ຖືວ່າເພິ່ນກະເປັນຜູ້ຍິງທີ່ແຂງແຮງພີ່ນ້ອງເອີຍ ເພາະວ່າຜູ້ຍິງບາງຄົນນີ້ກະຄືສາວຫຼາຍເອງກະອ່ອນແອພີ່ນ້ອງເອີຍ ຄືທາງແມ່ຊ່າງນີ້ແບບຄວາມແຂງແຮງຂອງເພິ່ນນີ້ສ່ຳກັບຜູ້ຊາຍເນາະ ແຂງແຮງດີແຂງແກຮ່ງພີ່ນ້ອງເອີຍ ເປັນແມ່ລ້ຽງທີ່ສູ້ຊີວິດ ແລະກະເອົາຕົວລອດເນາະ ແບບວ່າບໍ່ຈຳເປັນຕ້ອງເງາະຜູ້ຊາຍເນາະ ກະດີອົກດີໃຈນຳແມ່ຊ່າງເພິ່ນ ທີ່ເພິ່ນມີວິຊາອາຊີບພໍລ້ຽງຄອບຄົວເພິ່ນໄດ້ ເພາະວ່າທາງລູກສາວເພິ່ນກະໃຫຍ່ແລ້ວເນາະ ກະບໍ່ໄດ້ປວດຫົວນຳແຫຼະ. ອະນາຄົດຕໍ່ໄປກະຊິໄດ້ອາໄສໄພເພິ່ງລູກສາວເພິ່ນເນາະ ອະນາຄົດຕໍ່ໄປນ້ອງອອມສິນເພິ່ນໃຫຍ່ ກະມີຄອບຄົວ. ຕອນນີ້ທາງຊ່າງເພິ່ນກະລົງມາພັກກິນເຂົ້າແລ້ວ ກະນັ່ງດູດບຸຫຼີ່ກ່ອນ ເຊົາເມື່ອຍເຊົາໄຄກ່ອນພີ່ນ້ອງເອີຍ. ພຸ້ນແຫຼະ ອີກຈັກພັກ ເພື່ອມື້ນີ້ນີ້ເພິ່ນຄືຊິຮັບໜ້າທີ່ແຕ່ລົບຫຼັງຄາ ຫຼືວ່າລົບຫຼັງຄາ ຖ້າຫຼັງຄາແລ້ວກະຊິອັດທວນ ປະມານນີ້ແຫຼະເນາະ. ໂອ້ ທາງສາວແຕ໋ວກະເອີ້ນແມ່ຊ່າງກິນເຂົ້າເດີ ເພິ່ນວ່າເນາະ ເພາະວ່າຕອນນີ້ກະທ່ຽງແລ້ວເນາະ ໄດ້ເວລາຮັບປະທານອາຫານຮອບທ່ຽງ ກິນເຂົ້າກິນນ້ຳໃຫ້ຕົງເວລ່ຳເວລາເນາະ ເພາະວ່າໂລກໄພໄຂ້ເຈັບກະຊິໄດ້ບໍ່ຖາມຫາ ຖ້າເຮົາກິນເຂົ້າບໍ່ເປັນເວລ່ຳເວລາ ໂອ້ຍ ຈັກໜ້ອຍກະເຈັບອອດໆແອດໆ ທ່ຽວໄປຫາໝໍ ປານທ່ຽວໄປນາເນາະ ຄືເພິ່ນວ່າຫັ້ນແຫຼະ ທ່ຽວໄປຫາໝໍປານທ່ຽວໄປນາ ຖືຖົງຢາຕະຫຼອນຕະຫຼອນ. ຫຼັງຈາກເຮືອນຊານແລ້ວເນາະ ກະໄປທຳມາຫາກິນ ແຕ່ກ່ອນກະທາງສາວຝົນເພິ່ນກະຢູ່ເຮືອນຕະຫຼອດເນາະ ເພາະວ່າໃນຂະນະນັ້ນທາງຊ່າງກະມາເຮັດເຮືອນເຮັດຊານ ຕອນນີ້ກະ ໂອ້ຍ ສະບາຍໃຈ ລູກກະນອນຢູ່ອູ່ຕອດຊອດຢູ່ເນາະ ທາງແມ່ຍາຍເພິ່ນກະເມື່ອຍກະໄຫວອູ່ຫຼານກະຫຼັບໄປແລ້ວເນາະ ແຕ່ວ່າທາງທອງໃສກັບຝົນນີ້ຈັກໄປທາງໃດ ມື້ນີ້ມິດຈີດີ ຕັ້ງແຕ່ມາຍັງບໍ່ເຫັນໜ້າເຫັນຕາເນາະ ໄປຫາຢູ່ຫາກິນ ເຮັດວຽກເຮັດງານແລ້ວບາດນີ້ເນາະ ເຮືອນຊານແລ້ວກະປິດປະຕູໄວ້ ປ່ອຍໃຫ້ຄົນເຖົ້າລ້ຽງລູກລ້ຽງຫຼານຢູ່ເຮືອນຢູ່ຊານ ເພິ່ນກະໄປຫາເງິນຫາຄຳແຫຼະເນາະບາດນີ້. ໂອ້ຍ ເປີດເພງມ່ວນໆແລ້ວບາດນີ້ ພັກທ່ຽງກິນເຂົ້າແລ້ວ ພັກຜ່ອນຢ່ອນອາລົມ. ຖືວ່າແມ່ຊ່າງເພິ່ນລົງສີສຳເລັດແລ້ວນີ້ເນາະ. ສາວແຕ໋ວຊິໄດ້ຜ່າໝາກໂມສູ່ແມ່ຊ່າງກິນແລ້ວບາດນີ້. ໂອເຄເນາະພີ່ນ້ອງເນາະ ສຳລັບຄລິບນີ້ເນາະ ທາງສາວບຸນຫຼາຍກໍຊິໄດ້ຂໍຈົບຄລິບລົງໄປກ່ອນເດີ ໄວ້ພົບພໍ້ກັນໃນຄລິບໜ້າເນາະ. ຜິດພາດປະການໃດກໍຂໍໂທດຂໍອະໄພນຳ FC ເບິດສູ່ຜູ້ສູ່ຄົນເນາະ. ເຂົ້າມາແລ້ວກໍຝາກກົດໄລກົດແຊ ເບິ່ງຄລິບເບິ່ງໂຄສະນາໃຫ້ສາວບຸນຫຼາຍຄືເກົ່າຄືເດີມເນາະ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີ ສະບາຍດີ. ທາງລູກສາວແຕ໋ວເພິ່ນໄດ້ຍິນທາງວັດເປີດເພງ ເພິ່ນກໍຊິແລ່ນມາແລ້ວບາດນີ້ ໂອ້ຍເນາະ. ກະເປັນຕາເມື່ອຍນຳສາວແຕ໋ວເພິ່ນຢູ່ເນາະ ເອົາລູກຜູ້ດຽວ ບັດອັນໃດກະຢາກເຮັດ ບໍ່ມີຜູ້ເອົາປ່ຽນເນາະ ກະເມື່ອຍຕາມພາສາແມ່ລູກອ່ອນລ້ຽງລູກຜູ້ດຽວ. ເອົາ ສຳລັບຄລິບນີ້ເນາະ ຂໍກ່າວຄຳວ່າສະບາຍດີ ສະບາຍດີ.